ທີ່ກ່ຽວກັບການພາກສຽງດ້ວຍ AI ເນາະ ກະເຂົ້າ Google Studio ນີ້ເນາະ ແລ້ວກະມາຕົວນີ້ເນາະ. ອັນນັ້ນໃຫ້ເບິ່ງເນາະ ຕົວນີ້ເນາະ ມັນຈະມີຕົວເລືອກເນາະ ມັນມີໜຶ່ງຄົນ ແລ້ວກໍສອງຄົນເນາະ. ຕົວນີ້ໃສ່ອັນນ່າ Multi Speaker Audio ເນາະ ເລືອກເປັນສອງຄົນ. ຕົວນີ້ເຮົາເລືອກເອົາ Speaker ໜຶ່ງ ແລ້ວກໍສອງເນາະ ແລ້ວກໍພິມໃສ່ສະບາຍດີເນາະ ແລ້ວກໍຜູ້ທີໜຶ່ງເນາະ ຜູ້ທີສອງມາບັດນີ້ ຄົນທີສອງກໍໃສ່ເຈົ້າສະບາຍດີເນາະ ທີ່ວ່າເຂົາເຈົ້າຖາມຕອບກັນ. ພາຍຫຼັງເຮົາພິມຕົວນີ້ແລ້ວເນາະ ເຮົາກໍສາມາດເອົາບົດສົນທະນາຕົວນີ້ເນາະ ເອົາບົດສົນທະນານີ້ໄປໃສ່ເນື້ອຫາຈາກ ChatGPT ນີ້ກ່ອນເນາະ ເພື່ອເຮົາຢາກໃຫ້ມັນສົນທະນາໃນຫົວຂໍ້ໃດເນາະ. ເຮົາຈະພິມຕົວນີ້ແຫຼະເນາະ ຢູ່ອັນນ່າ ChatGPT ນີ້ ວ່າຫົວຂໍ້ສົນທະນາລະຫວ່າງສອງຄົນນັ້ນກ່ຽວກັບແມ່ນຫຍັງເນາະ. ນີ້ຈະເປັນກ່ຽວກັບການສົນທະນາກ່ຽວກັບການສອນແບບໃໝ່ເນາະ. ບົດສົນທະນານີ້ເນາະ ຂ້າພະເຈົ້າຈະຂຽນກ່ຽວກັບຫົວຂໍ້ໃນການສົນທະນາ ກ່ຽວກັບແບບການຮຽນການສອນຍຸກໃໝ່ໃນປັດຈຸບັນເນາະ. ແລ້ວກໍເຮົາກໍກັອບປີ້ເອົາລະຫວ່າງສອງຄົນທີ່ສົນທະນານີ້ນະເນາະ ມາວາງໃສ່. ພາຍຫຼັງເຮົາວາງໃສ່ປຶບເນາະ ເຮົາກໍກົດ Generate ມັນເລີຍເນາະ ເພື່ອສ້າງບົດສົນທະນາໃນຫົວຂໍ້ນີ້ເນາະ. ອັນນີ້ມັນກຳລັງປະມວນຜົນເນາະ ChatGPT ກຳລັງອັນນ່າ ມັນຈະອະທິບາຍເນາະ ຜູ້ທີໜຶ່ງຈະເວົ້າກ່ຽວກັບຫຍັງ ແລະ ຜູ້ທີສອງຈະຕອບເນາະ ຕອບໃນຫົວຂໍ້ໂຕທີ່ວ່າຜູ້ທີໜຶ່ງຖາມ. ບັດນີ້ເຮົາກໍລໍຖ້າເນາະ ວ່າ ChatGPT ມັນຈະຕັ້ງຄຳຖາມ ແລະ ຖາມຕອບລະຫວ່າງສອງຄົນແນວໃດ. ລໍຖ້າເນາະ ໃນຂັ້ນຕອນລໍຖ້າ. ພາຍຫຼັງທີ່ວ່າມັນຖາມມາແລ້ວ ຕົວນີ້ນະ ມັນຖາມ ສອງຄົນຖາມກັນ ແຕ່ວ່າຢູ່ໃນນີ້ເນາະ ເຮົາສາມາດບອກໃຫ້ມັນເພີ່ມເຕີມອີກກໍໄດ້ເນາະ ວ່າຈາກຫົວຂໍ້ທາງເທິງນີ້ ເຮົາຢາກໄດ້ເພີ່ມເນາະ. ນີ້ເນາະ ລອງຖາມວ່າ ຕໍ່ອີກໄດ້ບໍ່? ແລ້ວກົດ Generate ໄປ ຈະຕອບມາເນາະ ໄດ້ແນ່ນອນເນາະ. ຕົວນີ້ຂ້າພະເຈົ້າລອງເຮັດເປັນພາສາລາວເນາະ ພາສາລາວ ໄດ້ເນາະ ພາສາລາວ. ຕົວນີ້ເຮົາກໍຖ້າໜຶ່ງເນາະ ໃຫ້ມັນເປັນສອງ ໃຫ້ມັນຍາວໜ້ອຍໜຶ່ງເນາະ ຂໍ້ຄວາມທີ່ວ່າເຂົາສົນທະນາກັນນະເນາະ. ມາຖ້ານີ້ເນາະ ຄລິບນີ້ກໍອາດຈະຍາວໄປໜ້ອຍໜຶ່ງເນາະ. ສຳລັບ AI ຕົວໃໝ່ນີ້ນະ ຕົວນີ້ເນາະ ມັນເປັນຂອງ Google AI Studio ນະ. ພາຍຫຼັງເຮົາໄດ້ແລ້ວເນາະ ເຮົາກໍມີແຕ່ກັອບປີ້ເນາະ ກັອບປີ້ຕອນທີໜຶ່ງກ່ອນເນາະ ໂຕທີ່ເຮົາຖາມໃນຂັ້ນຕອນທີໜຶ່ງ ກັອບປີ້ເນາະ ແລ້ວກັບມາວາງໃສ່ຢູ່ໂຕນີ້ເນາະ ລົບອອກ ແລ້ວວາງ. ຫຼັງຈາກນີ້ເຮົາກໍໄປກັອບອີກໂຕທີສອງເນາະ ໂຕທີສອງທີ່ເຮົາຖາມເມື່ອກີ້. ວາງໄປ. ພາຍຫຼັງເຮົາກັອບປີ້ແລ້ວເນາະ ເຮົາກັອບປີ້ໄດ້ແລ້ວເນາະ ມາວາງແລ້ວ ຫຼັງຈາກນັ້ນເຮົາກົດຣັນເລີຍ. ຂັ້ນຕອນນີ້ເຮົາກໍຕ້ອງລໍຖ້າເນາະ ລໍຖ້າວ່າ Google AI Studio ນີ້ມັນກຳລັງປະມວນຜົນເນາະ ແຕ່ວ່າຢູ່ໃນນີ້ເນາະ ມັນຈະມີໃຫ້ເລືອກພາສານະ ເລືອກຜູ້ທີໜຶ່ງສຽງເນາະ ເລືອກສຽງ ບໍ່ແມ່ນເລືອກພາສາ ຜູ້ທີໜຶ່ງ ຜູ້ທີສອງເນາະ ມັກສຽງແບບໃດ. ຢູ່ໃນນີ້ເນາະ ຂ້າພະເຈົ້າກໍບໍ່ໄດ້ເລືອກ ເອົາຕາມຕົ້ນສະບັບເນາະ ຕົ້ນສະບັບເລີຍ. ຖ້າຫາກຜູ້ໃດຢາກເລືອກກໍມາເລືອກໄດ້ເນາະ ມັນມີ Speaker 1 Speaker 2 ເນາະ ເຮົາສາມາດເລືອກເອົາວ່າຕ້ອງການຄົນພາກສຽງແບບໃດເນາະ. ແລ້ວລອງເບິ່ງເນາະ ມັນຊິໄດ້ບໍ່ພາສາລາວ ທີ່ວ່າເຮົາຂຽນເປັນພາສາລາວມາເນາະ ແລ້ວມັນຊິພາກເປັນພາສາລາວໃຫ້ເຮົາບໍ່ເນາະ. ສະບາຍດີ. ເຈົ້າ ສະບາຍດີ. ທ່ານຄິດຢ່າງໃດກ່ຽວກັບການສອນໃນຍຸກປັດຈຸບັນທີ່ມີການນຳເທັກໂນໂລຢີເຂົ້າມາໃຊ້? ຂ້ອຍຄິດວ່າເປັນສິ່ງທີ່ດີຫຼາຍ ເພາະມັນຊ່ວຍໃຫ້ນັກຮຽນມີການຮຽນຮູ້ໄດ້ຫຼາກຫຼາຍວິທີ ແລະ ໄດ້ມີສ່ວນຮ່ວມຫຼາຍຂຶ້ນ. ຖືກຕ້ອງ. ທຸກມື້ນີ້ຮູ້ໄດ້ເລີຍວ່າການສອນແບບເກົ່າອາດບໍ່ຕອບໂຈດນັກຮຽນທຸກຄົນອີກຕໍ່ໄປ, ເພາະນັ້ນຄູຈຶ່ງຈຳເປັນຕ້ອງປັບຕົນເພື່ອໃຫ້ທັນສະໄໝ. ແມ່ນແບບນັ້ນ, ເຊັ່ນການນຳໃຊ້ແອັບພລິເຄຊັນ, ເວັບໄຊ ຫຼື ການສອນຜ່ານວິດີໂອ ສາມາດຊ່ວຍໃຫ້ການຮຽນກາຍເປັນສິ່ງທີ່ໜ້າສົນໃຈກວ່າເກົ່າ. ແລະ ຍັງຊ່ວຍໃຫ້ນັກຮຽນສາມາດຮຽນດ້ວຍຕົນເອງໄດ້ໃນເວລາວ່າງດ້ວຍ. ແມ່ນແລ້ວ, ການສອນແບບໃໝ່ນີ້ກໍເປັນສິ່ງທີ່ຈະຊ່ວຍຍົກລະດັບການສຶກສາໃນປະເທດໄດ້ເປັນຢ່າງດີ. ນອກຈາກເທັກໂນໂລຢີ, ຍັງມີປັດໄໝໃນວິທີການສອນ, ເຊັ່ນການສອນແບບ Active Learning ທີ່ໃຫ້ນັກຮຽນໄດ້ຮ່ວມມື ແລະ ຄິດວິເຄາະ. ແມ່ນແລ້ວ, ມັນຊ່ວຍໃຫ້ນັກຮຽນບໍ່ເສຍທົ່ວໄປ, ແຕ່ໄດ້ຝຶກໃຊ້ຄວາມຄິດແບບເລີ່ມຈາກຕົວເອງ ແລະ ຮຽນຈາກການປະສົບການຈິງ. ການໃຫ້ນັກຮຽນເຮັດໂຄງການ ຫຼື ເຮັດກິດຈະກຳກຸ່ມ ກໍເປັນວິທີໜຶ່ງໃນການເພີ່ມທັກສະຊີວິດ ແລະ ການເຮັດວຽກຮ່ວມກັນ. ຂ້ອຍເຫັນດີຫຼາຍ, ການສອນທີ່ປັບໃຫ້ເຂົ້າກັບແຕ່ລະຄວາມສາມາດຂອງນັກຮຽນກໍເປັນສິ່ງສຳຄັນເຊັ່ນກັນ. ສຸດທ້າຍແລ້ວ, ຂ້ອຍຄິດວ່າການຮ່ວມມືລະຫວ່າງຄູ, ນັກຮຽນ, ຜູ້ປົກຄອງ ກໍເປັນກະບວນການສຳຄັນໃນການພັດທະນາການສຶກສາໃຫ້ປະສົບຜົນສຳເລັດ. ແມ່ນຫຼາຍ, ເມື່ອທຸກຝ່າຍຮ່ວມມືກັນ, ການສຶກສາກໍຈະມີຄຸນນະພາບ ແລະ ສ້າງຄວາມເຂົ້າໃຈຢ່າງເລິກເຊິ່ງໃນການຮຽນຮູ້. ນີ້ກໍແມ່ນສຽງພາກເນາະ ທີ່ວ່າ AI ເຂົາເຈົ້າພາກໃຫ້ເປັນພາສາລາວເລີຍເນາະ. ດັ່ງນັ້ນໃນແຕ່ລະຄົນເນາະ ຜູ້ໃດຢາກຮຽນຮູ້ເນາະ ກໍລອງເອົາໄປໃຊ້ເບິ່ງ ນຳໃຊ້ຢູ່ໃນການເຮັດຄລິບບໍ ຫຼືວ່າເຮັດເປັນບົດຮຽນເນາະ ບົດຮຽນທີ່ວ່າໄວ້ຂຶ້ນສອນນັກຮຽນບໍນີ້ນະເນາະ ຕົວນີ້ນະ.